ນະ ປາດໂທ້ ອໍໂທ້ ເປັນໄດຈານ? ໂອ້ໂທ້ ພຸ້ນນະ ຈັດໄປແຕ້ມທີສອງມື້ນີ້ ນີ້ ປາດໂທ້ ໂອ້ຍ ພີ່ນ້ອງເອີຍ ຜິດຄິວ ດຶກຈວດ ດຶກໜູຈວດ ປາທູດ. ອອກໝາຍອີກ ບາດນີ້ອອກໝາຍອີກ.ສະບາຍດີ ພີ່ນ້ອງນັກຕົກປາທັງຫຼາຍ, ມື້ນີ້ກໍໄດ້ມີໂອກາດໄດ້ມາອອກໝາຍອີກ. ມື້ນີ້ໄດ້ມາໝາຍນ້ຳຍວງ, ມື້ນີ້ນະ ອອກມາໝາຍນ້ຳຍວງ, ທິວທັດງາມ. ມາຮອດແລ້ວກໍ ອ້າຍນ້ອງເຮົາກຳລັງຕຶກປາຢູ່, ຈານກີ້ເພິ່ນກຳລັງຕຶກປາ. ມື້ນີ້ເຮົາຊິພາໄປງັດປາກວນ ແລ້ວກໍປາຄໍ່, ອາດຈະມີປາຄໍ່ແດ່ ແລ້ວກໍປາກວນແດ່ ປາສູດແດ່. ກໍໄດ້ຍິນເຂົາເຈົ້າວ່າມີປາສູດໃຫຍ່ຫຼາຍວ່າ. ມື້ນີ້ຊິພາດຽວມາງັດລອງເບິ່ງ ຊິມີໂຕໃຫ້ເຮົາງັດບໍ່. ກ່ອນຊິໄປກໍຢ່າລືມເດີ ກົດຕິດຕາມ ກົດໄລ ກົດແຊໃຫ້ແດ່ ເພື່ອເປັນກຳລັງໃຈໃຫ້ພວກເຮົາ. ໂອ້ ແສງນີ້ພໍດີງາມເລີຍ ແສງນີ້ ໜ້າຜາ ຈຸດນອນຕັ້ງເຕັນ. ຕາກີ້ເອີຍ ເອົາໃຫ້ມາເດີນເບິ່ງກັນເດີ ຈັກໂຕນີ້ເດີ. ພໍຫຳບໍ່ດ່າງນີ້ນາ. ດ່າງແລ້ວເພິ່ນວ່າເນາະ, ຊິໄດ້ແລ້ວເພິ່ນບໍ່ດ່າງ, ໄດ້ໂຕປະມານ 4-5 ໂລເນາະ ກີ້ນີ້ເນາະ. ເອົາໄວ້ຖ່າຍຄລິບເອົາເພິ່ນເນາະ. ໄປ ແຕ່ເຮົາໄປງັດປາເລີຍບາດນີ້. ປາດໂທ້ ອໍໂທ້ ເປັນໄດຈານ? ໂອ້ໂທ້ ພຸ້ນນະ ຈັດໄປແຕ້ມທີສອງມື້ນີ້ ນີ້ ປາດໂທ້ ສຸດຍອດ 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 ສຸດຍອດເລີຍຈານ. ໂອ້ ຫິ້ວໄປແລ້ວ ພຸ້ນ ເພິ່ນໄປແລ້ວ ໂອນເຕນ ໂອນເຕນໄປແລ້ວ ພີ່ນ້ອງເອີຍ. ຍອດໝາຍບາດນີ້ ຖືວ່າມານອນແລ້ວ ມັນມານອນຢູ່ຈຸດດົງປາສູດເລີຍ ນອນນີ້ ຈຸດດົງປາສູດເລີຍນີ້ ຊ່ຳຊິເຕິກປາສູດນະ. ມື້ນີ້ບໍ່ຫຼຸດນີ້ນະ. ໄປ. ເອົາແລ້ວເຈົ້າເອີຍ ເອົາແລ້ວ. ຫູຫູ ປາຄໍ່. ປາຄໍ່ແຕ້ມແລກ. ໂອ້ ໃສ່ ແຕ້ມແລກ. ມາແລ້ວ ມາແລ້ວ ນັ້ນ ຮະ ກວນອອກໄປຊັ້ນ. ໂອ້ ໂອ້ ໂທ້ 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 ຫຼຸດແທ້ ຫຼຸດແທ້. ໂອ້ ໄຊນີ້ ປາກວນ ຍັກໆເລີຍ. ໂອ້ ຍັກໆເລີຍ. ເອົາແລ້ວ ເອົາແລ້ວ ເອົາແລ້ວ. ໂອ້ ໄຊໃຫຍ່ ໂອ້ ໄຊໃຫຍ່ ໂອ້ ໄຊໃຫຍ່. ໂອ້ ບໍ່ເຂົ້າເລີຍ. ໂອ້ ຕາຍ ເສັດ. ໂອ້ ໂອ້ ໂອ້ໂທ້. ເຂົ້າເລີຍ ປາສູດນີ້ ປາສູດ ພີ່ນ້ອງເອີຍ. ໂອ້ ພີ່ນ້ອງເອີຍ ຜິດຄິວ ດຶກຈວດ ດຶກໜູຈວດ ປາສູດ ໄຊໃຫຍ່ 2 ໂລພຸ້ນໂຕນີ້ 2 ໂລພຸ້ນ. ມາໄດ້ແນວໃດວະ ເກືອບດຶງບໍ່ຂຶ້ນ ມຸດໄປຄາຕໍ ຄາຕໍໄມ້ ຈະໄດ້ລົງນ້ຳປຽກໝົດນີ້. ໂອ້ຍ ພິລຶກ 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 ໄຊນີ້. ຜົນງານມື້ນີ້ເນາະ ສອງມື້ໜຶ່ງຄືນ ໄດ້ປະມານຢູ່ 50 ໂລນີ້ແຫຼະ ບໍ່ໄດ້ຫຼາຍ 50 ໂລນີ້ແຫຼະ. ເອົາ ຈົບຄລິບມື້ນີ້ ມື້ນີ້ກໍຈົບໄປເນາະ ຄລິບນີ້ ຄລິບເລາະງັດນ້ຳຍ້ວງ ປານ້ຳຍ້ວງ ຈົບໄປ ບໍ່ໄດ້ຫຼາຍ ໄດ້ກໍໄດ້ປະມານ 50 ໂລ 50 ປາຍໂລນີ້ແຫຼະ. ຢ່າລືມຕິດຕາມຜົນງານຕໍ່ໄປເດີ ຢ່າລືມກົດຕິດຕາມ ນີ້ຄົນງັດປາຫຼັກ 20 ເລີຍເດີ ຊິເຮັດຄລິບໃໝ່ມາໃຫ້ອີກ. ຄລິບໜ້ານີ້ຊິໄປນ້ຳເທີນ ບາງເທື່ອຊິໄປນ້ຳເທີນ ແລ້ວຊິອັດຄລິບວິດີໂອທີ່ວ່າງັດປາຫັ້ນມາໃຫ້ໝູ່ຄູ່ໄດ້ເບິ່ງ. ຊິກັບແລ້ວບັດນີ້ ອາຈານກີ້ເພິ່ນກໍໄດ້ງັດຢູ່ປະມານຢູ່ 20-30 ໂລແຫຼະ ເພິ່ນງັດ ແຕ່ວ່າຕ້ອງຂໍໂທດໝູ່ເພື່ອນຫຼາຍໆ ມີບາງຊ່ວງກໍບໍ່ໄດ້ອັດຄລິບ ເພາະວ່າແບັດໝົດ ແບັດໂທລະສັບໝົດ ບໍ່ໄດ້ເອົາແບັດສຳຮອງມາເນາະ. ອ້າວ ໄປກ່ອນບາດນີ້ ກັບບ້ານ.